ພອນ ສິລິສະຫວັດພິພັດທະນະມົງຄົນ ຂໍຄວາມຜາສຸກ ຄວາມຮົ່ມເຢັນ ຄວາມສົດຊື່ນແຈ່ມໃສ ແຫ່ງຈິດແຫ່ງໃຈ ແຫ່ງສິນແຫ່ງທຳ ຈົ່ງບັງເກີດມີແກ່ອອກຕົນຍາດໂຍມທັງຫຼາຍ ໂດຍສະເພາະກໍຄືຊາວບ້ານນາພອງຕິ້ວ ຊາວບ້ານໜອງສະ ທຸກໆຄົນ. ເອົາ ໂອກາດຕໍ່ໄປ ອາດຕະມາພາບ ນາມຖານະຄະນະສົງ ຈະໄດ້ກ່າວສະໂມທະນີກະຖາ ອັນເປັນຫຼັກທຳຄຳສອນໃນທາງພຸດທະສາສະໜາ ເພື່ອສະດັບສະຕິປັນຍາຂອງພວກເຮົາທ່ານທັງຫຼາຍສືບຕໍ່ໄປຕາມສົມຄວນ ແກ່ໂອກາດ ແລະ ເວລາອັນຈະເພິ່ງມີ. ແລະ ຂໍໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ຕັ້ງໃຈສະດັບຮັບຟັງ ເພື່ອຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາສືບຕໍ່ໄປ ໃນໂອກາດນີ້. ເອົາ ກະວາງມືລົງກະໄດ້ ບໍ່ນົບກະໄດ້ເດີ ນັ່ງຟັງດ້ວຍຄວາມເຄົາລົບ ເພື່ອຊິໄດ້ໃຫ້ເກີດສະຕິປັນຍາ ແລະ ຊິໄດ້ນ້ອມນຳໄປປະພຶດປະຕິບັດໃຫ້ມັນຖືກ. ມື້ນີ້ເຮົາກະໄດ້ທຳບຸນ ທຳບຸນສັງຄະທານຫັ້ນນະ ເອີ້ນວ່າຖວາຍພັດຕາຫານແກ່ພະເຈົ້າພະສົງ ແລ້ວກະຖວາຍຜ້າປ່າ ເປັນຜ້າປ່າກະໄດ້. ຈິງໆແລ້ວກະ ຄຳວ່າຜ້າປ່າ ຄືຜ້າບັງສະກຸນຫັ້ນນະ ບັງສະກຸນຈີວະລັງ ຈີວອນ ແປວ່າຜ້າຫັ້ນນະ ໄດ້ຫຍັງວ່າບັງສະກຸນ ຜ້າຄຸກຝຸ່ນ ຄຳວ່າອັນບັງສະກຸນຫັ້ນນະ ຈີວະລັງຫັ້ນນະ ເຊິ່ງເຮົາເອີ້ນວ່າຜ້າປ່າ ຜ້າຄຸກຝຸ່ນ ຜ້າເກືອກກົວໂດຍຝຸ່ນ. ເພາະແຕ່ກ່ອນຫັ້ນ ເພິ່ນບໍ່ໄດ້ໃຫ້ພະຮັບແບບຜ້າທີ່ເປັນເຂົາຖວາຍໃຫ້ດີໆຈັ່ງຊີ້ຫັ້ນນະ ຄືເພື່ອຄວາມສັນໂດດຂອງພະຫັ້ນແຫຼະ ໃຫ້ພະເປັນຜູ້ມັກນ້ອຍສັນໂດດເດ້. ບາດນີ້ ຍາດໂຍມກະເພິ່ນຢາກຖວາຍຜ້າໃຫ້ພະໄດ້ໃຊ້ທີ່ດີໆຫັ້ນນະ ເຮັດຈັ່ງໃດບາດນີ້ ຄັນເອົາໄປໃຫ້ເປັນໄຕເປັນຜືນດີໆນັ້ນ ເພິ່ນພັດ ພະພຸດທະເຈົ້າເພິ່ນຫ້າມໃນແຕ່ກີ້ຫັ້ນນະ ຄືເບກໄວ້ວ່າຊັ້ນໄປ ກັນພະຊິມີຄວາມມັກມາກຫັ້ນນະ ໃຫ້ພະມັກນ້ອຍສັນໂດດ ກະເລີຍໃຫ້ໃສ່ຜ້າບັງສະກຸນ ຜ້າຄຸກຝຸ່ນ ຜ້າຢູ່ນຳຜີປ່າຊ້າ ນຳຊາກສົບຄົນຕາຍ ໄປແກ້ອອກມາ ມາຕັດ ມາຊັກ ມາຍ້ອມຫັ້ນນະ ແລ້ວກະມາຫຍິບຕໍ່ເຂົ້າກັນເປັນຜືນຫັ້ນແຫຼະ ເພິ່ນເອີ້ນວ່າຜ້າບັງສະກຸນ ຜ້າຄຸກຝຸ່ນ ເປື້ອນໂດຍຝຸ່ນວ່າຊັ້ນຊະໄປ. ຄັນຕໍ່ມາໂຍມເຂົາເຈົ້າເພິ່ນສະຫຼາດເດ້ ເອີເນາະ ຄັນເຮົາໄປໃຫ້ດີໆ ເພິ່ນບໍ່ເອົາໃຫ້ ບໍ່ໄດ້ ກະເລີຍເອົາຜ້າດີໆນີ້ແຫຼະ ຖອດອອກຈາກສົບ ແລ້ວກະໄປເກືອກໃນຂີ້ຝຸ່ນ ແລ້ວກະເອົາໄປປາໄວ້ນຳຕົ້ນໄມ້ຫັ້ນນະ ປາໃນຕົ້ນໄມ້ ພະເພິ່ນກະໄປແລ້ວບາດນີ້ ໄປ ໂອ້ຍ ຫຼຽວເບິ່ງຜ້າພັດຄືເປື້ອນແຫຼະເພິ່ນວ່າ ຫຼຽວຫາເຈົ້າຂອງບໍ່ມີ ເອະ ເຮົາກະຊິເອົາໄດ້ຕິຫັ້ນນະ ເພິ່ນເອີ້ນວ່າຊັກອະນິດຈາເອົາຫັ້ນນະ ເຂົ້າໃຈບໍ່? ກະເລີຍວ່າ ໂອ້ ຄັນແມ່ນເວົ້າເປັນພາສາບ້ານເຮົາເນາະ ອຸທານອອກມາ ໂອ້ ຜ້ານີ້ບໍ່ມີເຈົ້າຂອງເນາະ ຜ້າບໍ່ມີເຈົ້າຂອງເນາະ ຂ້າພະເຈົ້າຊິເອົາ ເພິ່ນກະວ່າ ກະດຶງເອົາເລີຍຫັ້ນນະ ເຂົ້າໃຈບໍ່? ນັ້ນແຫຼະ ເພິ່ນວ່າຊັກຜ້າບັງສະກຸນ ຜ້າຄຸກຝຸ່ນຫັ້ນເດ້ ອັນນີ້ເວົ້າເປັນພາສາບ້ານເຮົາ ເພື່ອຄວາມເຂົ້າໃຈງ່າຍຫັ້ນນະ. ໃນບາດນີ້ ໂອ້ ເຮັດແນວນີ້ພະເພິ່ນເອົາເວີຍ ພວກເສດຖີກະດຸມພີທັງຫຼາຍ ເຂົາເຈົ້າກະເຮັດແລ້ວບາດນີ້ ເຮັດຜ້າປ່າ ຜ້າປ່າ ຊຸມື້ນີ້ມັນບໍ່ແມ່ນສ່ຳຜູ້ເຂົ້າໃນເມືອງກະເຕີດພຸ້ນນະ ມັນຊິຜ້າປ່າຕາຍບໍ່ ເຂົ້າໄປຢູ່ໃນເມືອງພຸ້ນແມ່ນແຕ່ວ່າຫັ້ນເດ້. ອັນນີ້ຜ້າປ່າ ເຂົ້າໃຈບໍ່? ໄປປາໄວ້ນຳຕົ້ນໄມ້ ນຳຜີປ່າຊ້າຫັ້ນ ເພິ່ນໄປທາງນີ້ຈະເອົາຫັ້ນນະ ຈັ່ງດອກທີ່ມາຫັ້ນນະ ເຂົ້າໃຈບໍ່? ແລ້ວບາດນີ້ ລ່ວງການນານມາ ເອ ເພິ່ນກະເລີຍຄິດວ່າມັນຊິປະໂຫຍດມັນກະບໍ່ຫຼາຍ ຄືຊຸມື້ນີ້ຜ້າບໍ່ອຶດແລ້ວ ຜ້ານີ້ບໍ່ອຶດແລ້ວຊຸມື້ນີ້ເນາະ ເຫຼືອຮອດຍາຄູພຸ້ນ ບໍ່ມີຮອດຜູ້ຊິໃສ່ ແມ່ນບໍ່? ມັນກໍບໍ່ໄດ້ຈຳເປັນແລ້ວເລື່ອງຜ້າປ່າ ເຂົ້າໃຈບໍ່? ເຂົາເຈົ້າກໍເລີຍເອົາຈັ່ງຊີ້ຊະ ເປັນຫຍັງ? ເຮົາກໍເຮັດຜ້າປ່າ ແຕ່ເຮົາກໍຊິເອົາສິ່ງທີ່ເປັນປະໂຫຍດໄປຖວາຍແກ່ພະ ເພື່ອຊິເປັນການປະຕິສັງຂອນຖາວອນນະວັດຖຸ ຊ່ອຍຍາຄູຫັ້ນນະ ກໍເລີຍເຮັດຜ້າປ່າ ກໍເລີຍມີປັດໄຈເງິນທອງເຂົ້າມາໃນບາດນີ້ ເຂົາເຈົ້າເອົາມາລວມໆກັນ ຫຼືວ່າເຄື່ອງຢູ່ຂອງກິນ ເຄື່ອງໃຊ້ຂອງສອຍທີ່ພະ ທີ່ເໝາະແກ່ສະມະນະສາຮູບ ເຂົາເຈົ້າກໍເລີຍເອົາມາເຄນໃຫ້ ມັນກໍໄດ້ປະໂຫຍດຈິງໆເນາະ. ບາງເທື່ອກໍມີຮອດກອງ ຮອດຄ້ອງ ຮອດອີ່ຫຍັງຫຼາຍໆຫັ້ນນະ ເປັນຜ້າປ່າ ເຂົ້າໃຈບໍ່? ເປັນບໍລິວານນະ ເຂົ້າໃຈບໍ່? ອັນນັ້ນຄືເຂົາເຈົ້າປະດິດຂຶ້ນມາໃໝ່ ເຂົາເຈົ້າຜູກຊັບຂຶ້ນມາໃໝ່ ແລ້ວກໍເລີຍເອົາມາໃຊ້ເຂົ້ານຳກັນຫັ້ນນະ ກໍເປັນປະໂຫຍດເນາະ ເປັນປະໂຫຍດຕໍ່ພຸດທະສາສະໜາດ້ວຍ ເຂົ້າໃຈບໍ່? ອັນນີ້ຄືທີ່ມາເດີ ຄຳວ່າຜ້າປ່າຫັ້ນນະ ມັນກໍເປັນປະໂຫຍດເນາະ ຫຼາຍໆຢ່າງ ເຮັດເຂົ້າໄປ ອະນຸເຄາະເຂົ້າໄປໃນຄຳວ່າຜ້າປ່າເບິດ ຖວາຍໂນ່ນຖວາຍນີ້ ກໍຈັດໃນພວກຜ້າປ່າຄືກັນນະ ເປັນການປະຕິສັງຂອນຖາວອນນະວັດຖຸ ເພື່ອຈະໄດ້ຊຸນຄ້ຳຊູພຸດທະສາສະໜາ. ສະນີ້ຢາກ